ສຳບາຍດີພໍ່ແມ່ພີ່ນ້ອງປ້ອງປາຍ ມາພໍ້ກັນໃນຍາມແລງ. ແລງມື້ນີ້ກໍຊິພາມາຕະຫຼາດ ມາເລາະຊື້ກັບເຂົ້າ. ປາດຸກຍ່າງ ປາເຜົາ ຜັກເຜິກ ໂອ້ ຜັກກໍມີແຕ່ອັນງາມໆ ພີ່ນ້ອງ. ຜັກເຫັດ ໂອ້ ຜັກ ໂອ້ ມີເຫັດອີກ. ແລງມື້ນີ້ຊິຊື້ຫຍັງເດ ກັບມາກິນແລງ ເອົາເຫັດບໍ່? ຖ້າຊັ້ນກໍເອົາເຫັດຈັກສາມແພັກ. ແພັກຈັກບາດ? ແພັກລະ 20 ບາດ ກໍພໍຊື້ໄດ້ ແພັກລະ 20 ບາດ. ແພັກໜຶ່ງ 20 ບາດ ເອົາສາມແພັກ ສາມແພັກ 60 ເທົ່າໃດກໍ ເພິ່ນຫຼຸດໃຫ້ ຈາກ 60 ເພິ່ນຫຼຸດໃຫ້ເຫຼືອ 50 ບາດ. ພໍຊື້ຢູ່ ເອົາ ພໍຊື້ຢູ່. ຊັ້ນກໍເອົາຈັກສາມແພັກ ແລ້ວກໍໄປຫາຊື້ໄອ້ຜັກມາຜັດໃສ່ກັນ. ຜັກຄະນ້າ ຜັກຄະນ້ານີ້ບໍ່ງາມ ມີແຕ່ຍອດ ຫາຊື້ແນວຮ້ານອື່ນ. ໂອເຄ ໃສ່ຖົງ ຈ່າຍເງິນຮຽບຮ້ອຍ ໄປ. ເສື້ອຜົງເສື້ອຜ້າກໍມີ ກາງເກງມືສອງ. ເສື້ອມືສອງ ໂຕລະ 20 ບາດ. ໂອ້ໂຫ ອີຫຍັງອັນນີ້ ເກີບມືສອງ. ໂອ້ ມາແຕ່ນີ້ຂອງມືສອງຫຼາຍເວີຍ. ກ່ອນ ພະ ໂອ້ ຕາຄົນນີ້ສ່ອງພະຄັກແທ້. ເອົ້າ ໂອ້ ພະ ງາມເລີຍກາງເກງ. ก็พูดชีวิตน่าสงสารมาก สมัยก่อนก็ยัง ມັນລົງໝາກເລັ່ນເນາະ ໝາກນາວ ຜັກບົວ ຫົວຫອມ ມີຄົບ. ຄລິບເຮົາກໍຈົບລົງພຽງເທົ່ານີ້ພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມເດີ ເປັນກຳລັງໃຈໃຫ້ເດີ.